ຊື່ວີ. ຊື່ວີ. ອາຍຸຈັກປີລະ? ຫຼາຍ. ຫຼາຍປີລະ. ມີຄູ່ມີຄຽງລະບໍ່? ບໍ່ມີ. ຍັງບໍ່ມີຢູ່. ໂສດ. ບໍ່ໄດ້ເຂົ້າໂຮງຮຽນຫຍັງບໍ່? ອອກແລ້ວ ອອກແຕ່ດົນ. ກົກຍານາງແດງ ມັນເປັນເຄືອຄືຍານາງເຮົານີ້ບໍ່? ດີຖອກທ້ອງເນາະ. ດີ ສົມມຸດວ່າເຮົາຄືກັນ ແມ່ຍິງຢູ່ຄ່ຳໄດ້ ໃຜຢູ່ກິນອັນນັ້ນດີ. ເອົາເມືອກິນນຳ. ໂອ້ ຂອບອົກຂອບໃຈຫຼາຍໆ. ໂອ້ ໄດ້ຂອງຝາກຂອງຕ້ອນທຸກຄົນເດີ. ເອົາ ກາບທັກທາຍ ແລະກະສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນເອີຍ. ກະຕອນນີ້ເຮົາກໍຊິພາທຸກຄົນໄປເບິ່ງບ້ານໃນປ່າ ໝູ່ບ້ານໃນປ່ານະ. ກະໝູ່ບ້ານນີ້ກະເພິ່ນຊິຍ້າຍໄປຕາມປ່ານະທຸກຄົນເອີຍ. ກະຄືບ້ານຫ້ວຍງົວ ເປັນບ້ານຈັດສັນນະ. ກະຄືແຕ່ກ່ອນເຮົາໄດ້ຖ່າຍໃຫ້ທຸກຄົນເບິ່ງແລ້ວ ແຕ່ວ່າມື້ນີ້ເຮົາກະຊິຖ່າຍໃຫ້ທຸກຄົນໄດ້ເບິ່ງອີກທຸກຄົນເອີຍ. ມາເບິ່ງວິຖີຊີວິດການເປັນຢູ່ຂອງເພິ່ນວ່າຊະ ວ່າເພິ່ນຢູ່ກັນແບບໃດນະໃນປ່າ. ເຮົາກະຊິໄປຢ້ຽມຢາມຖາມຂ່າວຊາວບ້ານເພິ່ນນະ ໃນເຂດນີ້. ອັນນີ້ເຮົາກະກຳລັງມາຮອດເຄິ່ງທາງທຸກຄົນເອີຍ. ຫຼັງຈາກເຮົາອ້ອຍມາແຕ່ບ້ານອັນນັ້ນ ທົ່ງຂັນຄຳນະ ເຮົາກະຊິພາທຸກຄົນໄປເບິ່ງຕໍ່ນະ. ກະຖືວ່າຫ່າງໄກກັນເຕີບ ແຕ່ບ້ານທົ່ງຂັນຄຳຫາບ້ານຫ້ວຍງົວ ວ່າຊະ ບ້ານຫ້ວຍງົວຈັດສັນນະທຸກຄົນເອີຍ. ເຮົາກະຢາກພາທຸກຄົນໄປເບິ່ງວິຖີການເປັນຢູ່. ໄປ ຮັບຊົມກັນເລີຍທຸກຄົນ ໄປ. ເພິ່ນຢູ່ຍ້າຍກັນໄປແຖວປ່ານີ້ທຸກຄົນເອີຍ. ໄປ ເຮົາກໍຊິພາທຸກຄົນເລາະເລີຍ. ມັນພາຍທຸກຄົນ ຊາວບ້ານເພິ່ນກໍໃຊ້ນ້ຳເນາະ ໃຊ້ຫຍັງແຖວນີ້ນະ. ເດ້ ເຮືອນຊານນາແປງເພິ່ນ ເພິ່ນກໍຢູ່ແຖວໝູ່ນີ້ຢູ່ນະ. ສະບາຍດີ ຊິປົບໄປທາງໃດ? ມາຫຼິ້ນນຳແດ່ ຊິໄປອີກແລ້ວບໍ່? ປາໂຕ ໂອ້ ຊິໄປໃສ? ໂອ້ ມາລົມນຳກໍຊິໄປຫຼິ້ນແລ້ວເນາະ. ເອົາ ຂໍຖາມແດ່ ເອີຍ ຕາຍແລ້ວ ຜູ້ສາວບ້ານຈັດສັນທຸກຄົນເອີຍ. ຢູ່ກັບໃຜໃນເຮືອນນີ້? ເອົ້າ ພໍ່ແມ່ໄປໃສໝົດ? ໄປດອງບໍ່? ເຈົ້າບໍ່ໄດ້ໄປ? ມາແລ້ວ ມາແລ້ວ ໄປຫຼິ້ນ. ຊິໄປຕໍ່ອີກ. ຊື່ແນວໃດກະ? ຊື່ວີ. ຊື່ວີ. ອາຍຸຈັກປີລະ? ຫຼາຍ. ຫຼາຍປີລະ. ມີຄູ່ມີຄຽງລະບໍ່? ບໍ່ມີ. ຍັງບໍ່ມີຢູ່. ໂສດ. ບໍ່ໄດ້ເຂົ້າໂຮງຮຽນຫຍັງບໍ່? ອອກແລ້ວ ອອກແຕ່ດົນ. ຍັງງາມເດ້ ຍັງໂສດເນາະ ງາມປານນີ້ກະເນາະ. ບໍ່ມີຜູ້ເອົາ ບໍ່ໄດ້ງາມ. ປາໂຕ ບໍ່ມີຜູ້ລົມບໍ່ແຕ່ລະມື້ນີ້? ບໍ່ມີເລີຍ. ໂອ້ ຄັນຂ້ອຍລົມເດ້ຊະ ຊິໂອເຄຢູ່ບໍ່? ໂຢ ຄັນບໍ່ມີຜູ້ລົມ ຂ້ອຍລົມໂລດໄດ໋. ອັນສັນຍານໂທລະສັບໄດ້ມີບໍ່ຢູ່ນີ້? ມີຢູ່ເນາະ. ເພິ່ນໃຊ້ຫຼັກຫຍັງກໍສ່ວນຫຼາຍ? ອໍ ຫຼັກ 9. ຢູ່ນຳກັນຈັກຄົນໃນເຮືອນນະ? ສີ່ຄົນ. ສີ່ຄົນ. ເຈົ້າເປັນເອື້ອຍກົກບໍ່? ບໍ່ ຜູ້ກາງ ແຕ່ວ່າໝົດເຂົາເອົາຜົວໝົດ. ຍັງແຕ່ເຈົ້າ. ເບິ່ງກໍຄືຊິເອົາແລ້ວເນາະ ເຈົ້າກໍເນາະ. ໂອ້ ເພິ່ນກຽມທຸກຄົນເດ້ ເພິ່ນເຫັນລົດຈັກເຂົາແລ່ນເຂົ້າມາ ເພິ່ນກຽມໄປລະ. ບໍ່ ເພາະວ່າຊິໄປແຕ່ ກຳລັງຊິໄປຢູ່ແລ້ວວ່າຊະ. ແມ່ນ. ບໍ່ໄດ້ກ່ຽວມາໄດ້ຫຍັງ. ນ້ຳໃຊ້ນ້ຳອາບໄດ້ໃຊ້ຢູ່ໃສ? ນ້ຳບາດານ. ອໍ ນ້ຳບາດານໄກເຕີບຕິ? ໂອ້ ເນາະ ພໍແຫ້ງແລ້ວເນາະ. ສັນຍານກໍມີເນາະ. ຊື່ເຟສຊື່ໃດກໍ? ຊື່ນ້ອງສອນ. ນ້ອງສອນ ພາສາໄທ. ນ້ອງຊອຍ ພາສາໄທ ພາສາລາວ? ພາສາໄທ. ອໍ ຕິດຕໍ່ໄປທາງນີ້ເນາະ. ຄັນຜູ້ບ່າວຊິຈີບກໍເປີດໃຈຢູ່ວ່າຊະ. ແມ່ນ. ວ່າງຢູ່ອີກ. ໂອ້ໂຫ ທຸກຄົນເອີຍ ເອົາເດີ ຜູ້ບ່າວກໍຄັນເຫັນ. ອັນນີ້ເພິ່ນເອີ້ນບ້ານອັນໃດ ຫ້ວຍງົວຈັດສັນບໍ່? ແມ່ນ. ອໍ ຊື່ເຕັມໄດ້ຊື່ແນວໃດ? ສົມມຸດເອີ້ນແນວໃໝ່ບໍ່ມີຫຍັງ? ບ້ານຈັດສັນ. ບ້ານຈັດສັນ. ອໍ ກໍຖືວ່າເຮືອນຊານນີ້ຊິຍ້າຍໄປຕາປ່າບັດນີ້ເນາະ. ເປັນລັອກໃຜລັອກມັນບໍ່ເພິ່ນເຮັດນີ້? ບໍ່ ແບບດິນໃຜດິນມັນ. ດິນເຈົ້າໃນເຂດໃດ? ອັນນີ້ເຂດນີ້. ບັດເຈົ້າໄດ້ຜົວລົງເຮືອນຕ່າງກໍຊິປຸກໃນນີ້ອີກ. ບໍ່ມີຜູ້ເອົາແລ້ວ. ບໍ່ມີຜູ້ເອົາແລ້ວ. ໂອ້ ໂອ້ຍ ບາບງາມປານນີ້ເນາະ. ມີດອກວ່າຊະ. ແມ່ນເລືອກບໍ່? ບໍ່ໄດ້ ບໍ່ໄດ້ເລືອກ. ຜູ້ບ່າວກໍບໍ່ໄດ້ລົມເລີຍແຕ່ລະມື້ນີ້. ບໍ່. ຢ້ານວ່າເຂົາມາຫຼິ້ນນຳຫຍັງນຳ. ບໍ່ມີອີ່ຫຼີທຸກຄົນເອີຍ. ແຕ່ເກົ່າເຈົ້າຢູ່ບ້ານໃດ? ບ້ານໃຫຍ່ບໍ່? ຢູ່ບ້ານໂຄກ. ໂອ້ ໂຄກຢູ່ພຸ້ນ. ໂອ້ ໄດ້ຍ້າຍມາຢູ່ພີ້. ກໍໄກເຕີບແລ້ວເນາະ. ມ່ວນບໍ່ຢູ່ນີ້? ມ່ວນ ໝູ່ຫຼາຍ. ໂອ້ ໝູ່ຫຼາຍ ຢູ່ບ້ານໂຄກນະໝູ່ບໍ່ຫຼາຍເນາະ. ສັນຍານ ສັນຍານກໍມີເນາະ. ໃຊ້ຫຼັກ 9 ຫຼັກ 5 ບໍ່ມີເລີຍເນາະແຖວນີ້. ບໍ່ມີ. ຊື້ຂາຍໄກເນາະ. ອັນນີ້ບ້ານຈັດສັນ ຫຼືບ້ານຫ້ວຍງົວເນາະ ຂຶ້ນກັບເມືອງອັດສະພອນໃນບ້ານນີ້ທຸກຄົນນະ. ອັນນັ້ນໜອງສະບໍ່ຢູ່ນະ? ຫາ ພາຍເຂົາ. ຫາກິນບໍ່ໄດ້ແລ້ວເນາະ ຂອງເຂົາ. ປົກກະຕິໄປຫາກິນຫາຢູ່ແຖວໃດເຮົານີ້? ແຖວດົງແຖວປ່າ. ເຈົ້າກໍໄປຄືກັນເນາະ. ໄປ. ຢ້ານວ່າງາມປານນີ້ລະບໍ່ໄປ. ເອີຍເນາະ ດອກໄມ້ໃນປ່າງາມອີ່ຫຼີເຈົ້າກໍເນາະ. ວ່າເນາະ ຜູ້ບ່າວບໍ່ເຫັນບໍ່ເນາະ ງາມປານນີ້. ວ່າຄັນຂ້ອຍຢູ່ ຄັນຂ້ອຍນີ້ ໂອ້ ຄັນຂ້ອຍເຫັນນີ້ຂ້ອຍມາໂລດແຫຼະ. ຄັນຂ້ອຍມາຢອກນີ້ຊິຢອກບໍ່ກະວ່າ ຫຼືປົບ? ສອງທາງເລືອກ ປົບເນາະຫຼາຍກວ່າ. ຢອກກໍໄດ້. ຢ້ານວ່າເມຍບໍ່ຮ້າຍອີກ. ໂອ້ ທຸກຄົນເອີຍ ເພິ່ນວ່າຄັນເມຍບໍ່ຮ້າຍມາຢອກໂລດ ເພິ່ນວ່າຊັ້ນ. ສົມມຸດວ່າມາຫຼິ້ນນີ້ ຫຼິ້ນຢູ່ທາງເຮືອນ ຫຼືຢູ່ຕາລາງ? ຢູ່ທາງເຮືອນພຸ້ນເລີຍ. ພໍ່ແມ່ເດ້? ຢູ່ເຮືອນອີກ ເບິ່ງກັນມາເມົາຢູ່ແລ້ວເນາະ. ໂອ້ຍ ຕາຍຕົວເດີ. ຈັກໄດ້ລະອາຍຜູ້ແມ່ ຈັກລະອາຍຜູ້ສາວ ຕົວເດີ. ອັນນີ້ນ້ຳກິນເນາະ ນ້ຳກິນ ນ້ຳຝົນບໍ່? ແມ່ນ. ປົກກະຕິແລ້ວເອົາຢູ່ໃສ? ເອົາຢູ່ນ້ຳສ້າງ ຢູ່ບ້ານນ້ອຍ. ອໍ ໄປເອົາຢູ່ບ້ານນ້ອຍພຸ້ນ. ຫາຢາກຂຸ່ນໄດ້ເຫັນຫວ່າງອັນນະ ຫວ່າງມາເຊົ້ານີ້ ຂຸ່ນກໍຈະເປັນແລ້ວເນາະ. ຢູ່ແຖວນີ້ບໍ່ມີບໍ່? ເນາະ ນ້ຳສ້າງເນາະ ກໍຍາກເນາະ ນ້ຳກິນກໍ. ເຮັດໄຮ່ເຮັດສວນບໍ່ຊ່ວງນີ້? ເຮັດຢູ່ເນາະ. ປູກມັນບໍ່? ຍັງບໍ່ແລ້ວ ຄາດອງກ່ອນ. ອັນນັ້ນດອງໝູ່ບໍ່? ຜູ້ຍິງຫຼືຜູ້ຊາຍທາງນີ້? ເອົາຢູ່ບ້ານນັ້ນ ບ້ານຊ່າງແຕ້ມ. ເອົາຢູ່ບ້ານຊ່າງແຕ້ມ. ໝູ່ລຸ້ນດຽວບໍ່? ລຸ້ນເອື້ອຍອີກ. ອໍ ລຸ້ນເຈົ້າເດ້ຊະ ເອົາໝົດແລ້ວບໍ່ ຫຼືຍັງ? ຍັງ. ຍັງຫຼາຍຢູ່ເນາະ. ໂອ້ ສະແດງວ່າສາວໃນບ້ານຍັງຫຼາຍຢູ່ຊະ. ພໍດີລະ ເທື່ອໜ້າຊິໄປຫາຢອກເອົາແຖວນີ້ລະ. ເອົາ ໄປບາດນີ້ ຂອບໃຈຫຼາຍໆ. ໄປ ກຳລັງກຽມຊິໄປຢູ່ພໍດີວ່າຊະ. ເອົາ ເລາະໄປຕໍ່ທຸກຄົນເອີຍ. ນີ້ແຫຼະ ເສັ້ນທາງເຂົ້າໄປໃສ່ເຮືອນຊານຂອງເພິ່ນກະ ນີ້ ສ່ວນຫຼາຍເພິ່ນກໍບໍ່ຢູ່ດອກ. ນີ້ແມ່ນໝົດນະ ເຮືອນຄົນບໍ່ໄດ້ທຸກຄົນເອີຍ. ເພິ່ນກໍຊິປູກລຽບຕາມແຄມນີ້ແຫຼະ. ອັນນີ້ອີກເປັນຫຼັງໜຶ່ງທຸກຄົນ. ໂອ້ ນີ້ຄືຊິສຸດນີ້. ດຽວເຮົາໄປທັກທາຍອີກ. ໄປຫາທັກທາຍຖາມຂ່າວເພິ່ນ. ບ້ານສວນ ບ້ານສວນ ໄປຫາເລາະດິນ. ເຮັດຫຍັງຢູ່ຫຼາຍຄົນນີ້ລິ? ນັ່ງຫຼິ້ນ. ມາໄວອີກເນາະ ຢ້ານວ່າຢູ່ມ່ວນພອດນັ້ນ. ບໍ່ປານໃດບໍ່? ໂຕ ດິນຄົນໝົດເນາະແຖວນີ້ເນາະ. ມີແຜນເຂົາຊິມາຢູ່ຢູ່ບໍ່ແຖວນີ້ກະ? ມີຢູ່ຊັ້ນ ມີຄານີ້ ດິນນາ. ໂອ້ ດິນນາເຂົາອີກ ຖືວ່າດິນລວມໃນເຂດນີ້. ໂອ້ ພຸ້ນ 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 ພຸ້ນ. ອໍ ຢູ່ຫ່າງພໍໄດ້ເຫັດບໍ່ຮະ? ເບິ່ງ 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 ຂໍເບິ່ງເຫັດນະ ເຫັດຂາວ. ໄດ້ ເຫັດຂາວແຫຼະ. ໂອ້ ເຫັດບົດບໍ່ໄດ້ເນາະ. ເຂົາເອົາມາໃຫ້ແກງ. ໄດ້ຫຼາຍເຕີບໂຕນະ. ແກງກິນເນາະ. ອັນນີ້ເຮັດກິນຫຍັງອັນນີ້? ຮະ? ຕົ້ມເຂົ້າ. ຕົ້ມເຂົ້າ. ຫຸງເອົາຕິນີ້? ເຂົ້າເຈົ້າເນາະ. ໂອ້ ອັນນີ້ລະໄຟຫຍ້າ ຊິມຸງຢູ່ໃສໄຟຫຍ້ານີ້? ມຸງເຮືອນເກົ່າຢູ່ບ້ານຈັດສັນພຸ້ນລະ. ຢູ່ບ້ານຈັດສັນພຸ້ນ. ບໍ່ ບ້ານເກົ່າຫັ້ນນີ້ ບ້ານຈັດສັນ. ຢູ່ບ້ານເກົ່າ. ມີເຮືອນອີກຫຼັງໜຶ່ງຢູ່ບໍ່? ເຮືອນກໍບໍ່ໄດ້ໃຫຍ່ດອກ. ອັນນີ້ເຮືອນໃຜອັນນີ້? ເຮືອນຂ້ອຍນີ້. ເຮືອນເຈົ້າອີກ. ໂອ້ ສອງຫຼັງພຸ້ນນະ. ສອງຫຼັງກໍເຮືອນນ້ອຍ. ອັນນີ້ເຮືອນໃຜອັນນີ້? ໂອ້ ອັນນີ້ເຮືອນ ຄົນແຕ່ພຸ້ນພະລານພຸ້ນ. ເອົ້າ ຄົນພະລານ ບ້ານແກນພຸ້ນໃດ໋. ໂອ້ ເຮືອນໝໍພະຫຍັງກໍລືມຊື່ລະ. ໝໍຄຳ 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 ໝໍຄຳນະ ໝໍຄຳບ້ານແກງ. ອໍ ບໍ່ແມ່ນເອີ້ນພໍ່ຕຸກ ພໍ່ຕຸກຫະ? ບໍ່ ພໍ່ຕຸກ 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 ທາງ ບ້ານພໍ່ບົກເນາະ. ຄຳບ້ານແກງ ເບິ່ງ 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 ອັນນີ້ໃດ໋ ພໍ່ຕຸກກັບບ້ານແກງຄືກັນ. ບ້ານແກງ ແມ່ນລະ ອັນນີ້ຕ່າງຫາກເນາະ. ແມ່ນລະ ແມ່ນລະ. ອັນນີ້ມັນປະເມຍແລ້ວ. ເອົ້າ ປະເມຍແລ້ວ. ເອົາເມຍໃນບ້ານນີ້ເດ້. ປະແລ້ວມັນຢູ່ແບບນີ້ແຫຼະບັດນີ້. ປະເມຍແລ້ວ ປະແລ້ວ ແລ້ວຢູ່ຜູ້ດຽວບັດນີ້. ເມຍບ້ານໃດ? ໃນບ້ານນີ້ ໃນບ້ານນີ້ ບ້ານເກົ່າຫັ້ນ. ເອົ້າ ລະປະລະຢູ່ຜູ້ດຽວບັດນີ້. ຢູ່ຜູ້ດຽວ. ເອົ້າ ມັນກໍບໍ່ມ່ວນແລ້ວບັດນີ້. ບ້ານນີ້ກໍບໍ່ໄດ້ຮັບເດ້. ເອົ້າ ແນວໄປຢູ່ບ້ານໝູ່. ເພາະວ່າເອື້ອຍນ້ອງມັນມາພາກ ກໍໄດ້ຮັບມາຮັບ. ອ້າຍນີ້ຢູ່ບ້ານໃດນີ້? ເດັກນ້ອຍເຂົ້າໄປ. ອັນນີ້ໄຟຟ້າບໍ່ມີເນາະ ໃນບ້ານເຮົານີ້ເນາະ. ໃຊ່ ໄຟຟ້າບໍ່ມີເນາະຢູ່ນີ້ເນາະ. ບໍ່ມີ ມີແຕ່ຫຼັກມັນຄົນ. ເຂົາເລີ່ມຍ້າຍມາແລ້ວ. ເຂົາເລີ່ມຍ້າຍມາແລ້ວ. ໂອ້ ເຂົາເລີ່ມຈະເຮົາພຸ້ນນະ. ໄດ້ 10 ກວ່າປີແລ້ວ ບໍ່ 10 ກໍໄດ້ຕັ້ງບ້ານນີ້ກໍບໍ່ໄດ້ 10 ກໍໄດ້ 7-8 ປີແລ້ວ. ຫຼັງໆຂອງເຈົ້າເລີຍນະ. ພໍປີນີ້ກໍໃຊ້ໝອຍ ພໍປີກາຍວ່າປີນີ້ແຫຼະ ກໍຊິໄດ້ອີ່ຫຼີ ຂອງເຈົ້າເມືອງເພິ່ນ ນາຍບຸນລັດເພິ່ນວ່າເດືອນ 3 ເດືອນ 3 ເພັງໄດ້ໄຕ່. ກາຍເດືອນ 3 ຈະຮອດ ກາຍເດືອນ 3 ເລີຍ ເດືອນ 6 ເດືອນ 7 ແລ້ວ. ເບິ່ງປີໜ້າພຸ້ນລະ. ກະໂຕປະແທນເພິ່ນກໍມາ ມາຢ້ຽມຢາມຕອນນັ້ນ. ແຜນໃນຊື່ແຜນເຮົາກໍລືມແລ້ວ ມັນອອກແລ້ວແຜນມັນ ເຂົາປ່ຽນໝົດແລ້ວນີ້ເດ້. ບໍ່ມີຊື່ຫຍັງ. ກໍເພິ່ນກໍໃຫ້ຖ້າເບິ່ງເນາະ ເຮັດແນວໃດ. ເດືອນ ຫຍັງແລ້ວນີ້? ເດືອນ 6 ເດືອນ ກໍເດືອນສາກົນກໍເດືອນ 4. ເດືອນ 4 ເດືອນ 4 ສາກົນ ມັນກໍເລີ່ມເຂົ້າໄຮ່ເຂົ້ານາແລ້ວບັດນີ້. ເລີ່ມແລ້ວ. ຈັກໜ້ອຍກໍດຳໄຮ່ດຳນາແລ້ວກໍແລ້ວແລ້ວບັດນີ້. ພໍແຫ້ງພຸ້ນລະ ທ່າແລ້ງພຸ້ນລະ. ພໍແຫ້ງ. ເອົາ ໄປກ່ອນບັດນີ້. ແຖວນີ້ມີແຕ່ເຮືອນຄົນໝົດໄດ໋ ຍ້າຍກັນມາລະ. ມີຫ້າງ ເພິ່ນຫຼິ້ນໂທລະສັບ ໂຕໃດເຫັນວ່າຢູ່ປາຍໄມ້ ເພິ່ນເຊັດຫ້າງເພິ່ນແດ່. ເຮົາກໍຊິເລາະພາທຸກຄົນເລາະໄປຢູ່ນີ້ແຫຼະ ວິຖີຊີວິດການເປັນຢູ່. ຮັດຫຍັງ? ເດ້ທຸກຄົນ ດຽວເຮົາຊິພາມາເລາະເຮືອນກັນຫຼັງນີ້. ບ້ານສວນ ບ້ານສວນ. ອາໂລດ ໄປທາງໃດອາໂລດ? ຢູ່ ໂອ້ ລູກຫຼາຍເດເນາະ. ໂທ້ ເຮືອນຢູ່ຊົນໝູ່ທຸກຄົນເອີຍ. ບໍ່ໄດ້ເຮັດໄດ້ຮ້ອນບໍ່? ບໍ່ໄດ້ເຮັດບໍ່? ອ້າວ ບັດນີ້ ໂອ້ ໝາໝານນີ້ເນາະ. ເອົ້າ ໄດ້ໃຊ້ພໍ່ເຈົ້າ? ເອົ້າ ນອນບໍ່? ເດ້ ເພື່ອນເພິ່ນກໍໄດ້ ອາຈໍ ອາຈໍໂກລ ອາຈໍນາວ ອາຈໍອາໄລ ອາຈໍ ຄືເກົ່າຄືເດີມ. ແນວໃດແລ້ວລະໄຮ່ ແລ້ວລະ. ບໍ່ໄດ້ລົງກັນຍັງຕິບັດນີ້ ລົງອີກລະ. ໄດ້ຕຶງມາຊຸມກ່ອນນະເດ້ ວ່າບໍ່ເຈີກັນ. ອໍ ໂອ້ ໄມ້ເຊັ່ນນີ້ ໄດ້ໄມ້ເຊັ່ນເດ້ເນາະ ມາບັດນີ້ເນາະ. ເດ້ ເພິ່ນໄດ້ໄມ້ເຊັ່ນເດ້ທຸກຄົນເດ້. ຮືແລ້ວບໍ່ໄຮ່? ເຈັບທ້ອງ. ເອົາ ເປັນແນວໃດເຮີ້ຍ? ເຈັບທ້ອງຖ່າຍດີ ຫຼືເຈັບຊື່ໆນີ້? ເປັນທ້ອງອືດ. ເອົາແລ້ວ ບໍ່ໄດ້ໄປຫາໝໍບໍ່? ມາຫາເລາະດິນບັດນີ້ນະ ຫາເລາະດິນເລາະຫົວ. ເຈັບທ້ອງ. ໄປຈ້ະ ເຂົາກໍໄປດອງຄືນນີ້. ເຈັບເບິ່ງປານໃດລະ? ຊ່ຳນີ້ແຫຼະ. ແຕ່ບ້ານນີ້ພຸ້ນ. ກິນນ້ຳຕົ້ມເລີຍ ໂຕກິນຢູ່ບໍ່ນ້ຳຕົ້ມ? ຕົ້ມນ້ຳກິນອະໄລ. ແບບປີກະເວດນະບໍ່? ມັນຫ້ວຍເມືອດບໍ່? ມີແຕ່ຮັກໄມ້ເລີຍ ແຕ່ເຮົາເມືອດນີ້ໄດ໋. ແມ່ນລະ ທ້ອງນີ້ ຕົ້ມນີ້ ໂອ້ຍ ຂ້ອຍເປັນແຕ່ຊ່ວງນະພຸ້ນ ແຕ່ຍັງບໍ່ໄດ້ຮອດສົງການ ຂ້ອຍຖອກໆ ປາໂຕ ຈົນຂ້ອຍໃສ່ສະຫຼົບ. ແມ່ນ ຈະໄດ້ໄດ້ຫຍັງໄດ໋. ໂອ້ຍ ເມືອດເນາະ. ໄປເດີ ເຂົາເບິ່ງກ່ອນ ເນາະ ມັນກໍຕົດແລ້ວເນາະ. ປະກະຕົ້ມເຮົາວ່າ ອັກໄມ້ນັ້ນ ອົກໄມ້ເມືອດເດ້. ເອົາລອກໆ ອອກເປືອກມັນ ແລ້ວກໍຜ່າ ແລ້ວກໍຕົ້ມກິນ ແລ້ວໂຍຕົກເລີຍແບບນີ້ນີ້. ເລີຍວາງເລີຍ ເບັດກໍບໍ່ໄດ້ເບັດ ທ້ອງມຶນເລີຍດີ. ໂອ້ ວ່ານີ້ ຖືກແບບນີ້ເດ້ ແນວນະ ຂອງເຮົາໄກເມືອງໄກໜ້າເນາະ ແນວມາແລ້ວ ອາໄສຜົນລະໄມ້ແຖວປ່ານີ້ແຫຼະວ່າຊັ້ນ. ກໍດີຫຼາຍຄົນຢູ່. ກໍດີຫຼາຍ ວ່າກົກເມືອດນະ ກົກເມືອດ ໂຕໄປທາງນີ້ຊິເມືອງບໍ່ແຫ້ງໄດ້. ໂອ້ ໄກເຕີບໄດ້ ຈັກຫຼັກກໍຕົວນີ້ຫາພະລັດນີ້ ໄດ້ລະບໍ່ 20 30 ນີ້ ພຸ້ນແລ້ວເນາະ ໄກເຕີບໄດ້ບໍ່ 25 ຫຼັກພຸ້ນ ໄກເຕີບແລ້ວ ທາງພັດຍາກເຕີບອີກບັດນີ້ ເພື່ອຊິຮອດພຸ້ນເນາະ. ໂອ້ ໄປພະລັດໄປຊຸມນີ້ນະ ມັນແທ້ໆ. ຊຸມໆ ໜ້າຈະໄດ້ບໍ່? ນາລາວ ມັນຢູ່ໃກ້ນີ້ເນາະ. ຢູ່ໃກ້ແລ້ວ ແມ່ນ ບໍ່ໄກປານໃດ. ໂອ້ ເມື່ອຍແລ້ວ ຖອກຕໍ່ ມີລົດ ມີລົດແລ້ວກໍຈະໄປ ຄັນວ່ານັດໄປຈະມາເຈີຄົນໄປເຂົາຊັກໃຫ້. ເພິ່ນຫາພໍດີບໍ່ໄປເນາະ. ແມ່ນແລ້ວ ຈະມາເຈີ ຄອນພຸ້ນແຫຼະ ເຂົາຈັກຄຳໜຶ່ງ ໄປພຸ້ນເລີຍ. ບໍ່ໄມ້ພຸ້ນເດີ ຄອນບໍ່ໄມ້ນະ ບໍ່ມີອັນນັ້ນ ແຕ່ວ່າຈ້າງເລີຍຈຶ່ງສັກ. ແນວມັນນະ ໄປໂຮງໝໍຄູ່ມື້ມັນໄດ້ໃຊ້ເງິນ ພໍແຮງເດ້. ນີ້ກໍໄດ້ມາເຊັນເດ້ ໄປມາລຸດນີ້ ແລ້ວລຸ້ນກ່ອນກໍຍັງບໍ່ເຫັນ ບັດນີ້ໄດ້ແລ້ວ. ອັນນີ້ດິນຮອດເຂດໃດຫ້ວຍ ເຂດນີ້ບໍ່? ອໍ ຢູ່ໃນພຸ້ນເລີຍ. ກວ້າງເຕີບນີ້ເນາະ ຖືວ່າສຸດໝູ່ແລ້ວເນາະ ດິນໂຕນີ້ເນາະ ຍັງບໍ່ສຸດ ຍັງຊິມີຜູ້ຕໍ່ອີກ. ມັນຫຼາຍຄົນເນາະ. ແບມືໂຕ ເອົາແບ່ງໃຫ້ນ້ອງ. ອ້າວ ບາດນີ້ ເອົາ ແບ່ງກັນກິນ ໄປຫາເລາະດິນ. ຢູ່ແຄມໄຮ່ນີ້ມີ ໄດ້ເນາະ ກົກຍານາງແດງ ມັນເປັນເຄືອຄືຍານາງເຮົານີ້ບໍ່? ດີທ້ອງໆເນາະ. ດີຢູ່ວ່າເຮົາຄືກັນ ມັນຍັງຢູ່ຄຳໄດ້ ໃຜສຸກກິນອັນນັ້ນດີ. ນ້ຳນັ້ນນະ ເຮົາຕົ້ມ. ຫຼາຍດອກ ເຮົາໄມ້ ເຮົາບໍ່ຈັກແນວໃຊ້ຢູ່. ເອົາກິນອັນນັ້ນ ເຮົາເຄືອນີ້. ໄດ້ບໍ່ເຄືອ ເຮົາວ່າ. ຄືເປັນໂບມນີ້ນະ. ເປັນບວມ. ເຮົາວ່າຢ່າໄປຊັກ ໄປຊັກນີ້ກໍໝົດລາວ ໝົດໄມ້ນັ້ນກໍຄືເກົ່ານີ້ແຫຼະວ່າ. ກິນຕົວນີ້ດີທຸກມື້ເລີຍ. ຄັກເລີຍ ເຄືອຍານາງແດງ. ເອົາແລ້ວນະ ກິນດີທຸກມື້. ເປັນຕາຫາມາຕົ້ມຢູ່ໄດ້ ຂອງເວົ້າໄດ້ ເຄືອໝົດອັນນີ້ເລວ. ພໍຫາມາຕົ້ມຢູ່ໄດ້. ເຈົ້າກິນພຽງເຈົ້າຈັ່ງໄດ້ ກິນຫຍັງ ໄມ້ເຫຼືອງໆ ຫາກໄມ້ເຫຼືອງໆ. ກົກໄປຫຍັງກໍເອີ້ນ ເຮົາເອີ້ນວ່າກົກ ກົກປະລຽງເຮົາເອີ້ນ. ໃບຊິແມ່ນ. ດີເນາະ ດີແລ້ວ ເຈົ້າກໍຢູ່ໄດ້ສະບາຍຢູ່ບັດນີ້. ບໍ່ເປັນທອງເບັດ ໜຶ່ງເຂົາເວົ້າ ເຮົາຢູ່ບ້ານນອກ ເພາະວ່າເຂົາກໍຕົ້ມອັນນັ້ນແລ້ວ ມີຫອກໄມ້ຢູ່ທີ່ເມືອງເຮົາ. ໂອ້ ເຂົາໄປຂູດເອົາແລ້ວປັດໃສ່ນັ້ນກໍຕ້ອງມາແລ້ວ. ຄັກເນາະ ຫາກໄມ້ນີ້ກໍແມ່ນໆ ຫາກໄມ້ໃນດົງໃນປ່ານີ້ ຄັນເຮົາຮູ້ຈັກນີ້ ໂອ້ ເປັນຢາຈົນໝົດວ່າຊັ້ນ. ຊິຫຼາຍແນວ ຕາມຕະຫຼາດຈີນຂາຍເນາະ. ກໍແມ່ນນະ ອັນນັ້ນແມວ ແມວຂາຍ ແມວຂາຍ ມີແຕ່ຫາກໄມ້ບັດນີ້ແຫຼະ ມັນຮູ້ໄດ໋. ຂາຍກໍຖົງໜຶ່ງ 50. ພຸ້ນແຫຼະ ໂອ້ ບໍ່ໄດ້ຖືກໄດ໋. ໂອ້ ບໍ່ໄດ້ ເຮົາໃຫ້ຖົງ 20 ລາວບໍ່ຂາຍໄດ້ ແນວບໍ່ລະ. ພວກຫາກໄມ້ນີ້ມົ້ງແມວ ຂະໜາດ ແມວ ຮູ້ດີວ່າຊະ ປະເພດຢາ. ເອົາ ໄປກ່ອນເດີບັດນີ້ເດີ. ຢູ່ດີມີແຮງເດີໂລດເດີ. ກັບກ່ອນບັດນີ້ ຄືວ່າດິນແຖວນີ້ມີຜູ້ຈອງໝົດທຸກຄົນເອີຍ. ນີ້ແຖວນີ້ກໍເປັນເຮືອນຊານຂອງເພິ່ນໝົດລະນະ. ອັນນີ້ກໍແມ່ນ ອັນນີ້ກໍສອງຫຼັງ ກໍຊິຍ້າຍເປັນລັອກເປັນລັອກໄປນະ. ສະບາຍດີ. ໄປທາງນີ້ໄດ້ບໍ່ທາງນີ້? ທາງສຸດ. ໂອ້ໂຍ ໄດ້ຫຍັງ ໄດ້ເຫັດບໍ່? ໂອ້ໂຍ ໄດ້ຫຼາຍເຕີບບໍ່? ພໍໄດ້ກິນວ່າຊະ. ເບິ່ງ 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 ຢູ່ນອກພີ້ໝົດເນາະ ຍ້າຍກັນໄປແຖວນັ້ນ. ພໍໄດ້ແກງວ່າຊະແນ່. ລູກກໍກິນເຂົ້າໄດ້ ລູກຈັກຄົນລະ? ຜູ້ດຽວ. ເບິ່ງ ເບິ່ງ ຂໍເບິ່ງແດ່. ກຳລັງກະຕຸ່ມ ອ່ານ ເອົາໝົດເລີຍ ກິນເຂົ້າຊື່ໆ ອັນນີ້. ໄດ້ລູກຜູ້ໜຶ່ງ ຢູ່ນີ້ຈັກປີເລີຍ? 2 ປີນີ້ແຫຼະ. 2 ປີ. ບັດເອົາກັນເດ້ຈັກປີລະກັບເມຍນີ້? ບໍ່ ໄດ້ແລ້ວ 10 ປີແລ້ວ. ປ້າໂຕ ດົນລະ. ເອົ້າ ຄືໄດ້ລູກຜູ້ດຽວໜຶ່ງເອີຍ. ໂອ້ ອົດບໍ່ຊະ? ອົດແລ້ວ. ກິນຢາ ກິນຢາ. ອົດແລ້ວນະ ອົດເອົາລູກ ນີ້ກໍຫາໄດ້ນີ້ລະລູກນີ້ເນາະ. ຈັກປີລະລູກນີ້? ແນວນັ້ນເນາະ. ແຕ່ເວັດຢູ່ບ້ານໃຫຍ່ເວີຍ. ໂດຍ. ແລ້ວກໍມາຢູ່ນີ້ເນາະ ສະບາຍ ໄດ້ຢູ່ສອງຜົວເມຍ ສາມທັງລູກວ່າຊະ. ຫາກິນຫາຢູ່ສະບາຍ. ເຫັດນີ້ກໍຫາເອົາແຖວນີ້ແຫຼະເນາະ ເຫັດນີ້ກໍເນາະ. ໂອ້ ເຮືອນເລີ່ມຫຼາຍແລ້ວເນາະ ແບບນີ້ເນາະ. ເລີ່ມແລ້ວແຫຼະ. ເລີ່ມຫຼາຍແລ້ວ ໃຜກຳລັງອອກມາຢູ່ ມັນນອນເດ້ ເໝາະສົມດີວ່າຊະ. ອັນນ້ຳໃນໄດ້ກິນຢູ່ໃສ? ພຸ້ນແຫຼະ ນ້ຳຫ້ວຍພຸ້ນແຫຼະ. ຫ້ວຍ ມີຫ້ວຍເນາະ ຢູ່ນີ້ເນາະ. ມີຫ້ວຍ ກໍຫ້ວຍກໍມີຂົວໃຫຍ່ໆຫັ້ນແຫຼະ. ຫ້ວຍໄປໃສ່ບ້ານ ໄປກິນນ້ຳຢູ່ທ້ອງພຸ້ນ. ບໍ່ມີແຫຼະນ້ຳສ້າງ. ຍາກເນາະ ນ້ຳກິນນີ້ກໍໄດ້. ໂອ້ ຍາກນ້ຳກິນນີ້ແຫຼະ. ຂະໜາດນ້ຳໃຊ້ນີ້ກໍຍາກ. ເພາະວ່າຍາມຝົນນີ້ກໍມີຖັງໃຫຍ່ ໃຄຢູ່ຈັກສອງຖັງນີ້ ກໍຊິກຸ້ມດົນເຕີບວ່າຊະ. ຄັນຝົນຕົກມັນແທ້ໆ ກິນນ້ຳຝົນຕົກ. ແຕ່ຝົນບໍ່ຕົກໄດ້ ຈິບຫາຍແລ້ວເນາະ. ຊິໄປຫາຢູ່ໃສ? ນ້ຳຫ້ວຍກໍຝົນຕົກ ແລ້ວກໍໃບໄມ້ມັນຕົກ ແລ້ວກໍມັນກໍດຳແລ້ວ. ບໍ່ເປັນຕາກິນໂລດວ່າຊະ. ຍາກເນາະ ຟືນໄຟນີ້ເດ້ເຮີ້ຍ ໃຊ້ແສງໄປຫຍັງນີ້? ອໍ ໄຟຕາກແດດນີ້ ກຸ້ມບໍ່ຄືນໜຶ່ງ? ຫັ້ນເດ້ ອາໄສແຈ້ງຕົວນີ້ແຫຼະເນາະ. ບັດໂທລະສັບຍັງໄດ້ສາກໃນໃສເຮີ້ຍ? ໂທລະສັບຫັ້ນ? ສາກໄມ້ໄຜ່ກໍໄດ້. ສາກໄມ້ໄຜ່ກໍໄດ້ເນາະ. ໂອ້ ແຕ່ງເອົາເນາະ. ສຸລາເລີຍເຂົ້າໄປສາກຢູ່ບ້ານບຸງ. ຫັ້ນເດ້ ໂອ້ ຫວາຍກໍໄດ້ເນາະ. ໂອ້ ໄດ້ຫວາຍ. ໂອ້ ອ້ອມ ອ້ອມຊິເຮັດບົດນີ້ກໍເຂົ້າທ່າຢູ່ໄດ໋. ມີກົບອີກ ຜັກເຂົ້າກັນ ໂອ້ໂຕ ມັນກໍຄັກໂລດແຫຼະ ອາຫານບ້ານເຮົາ. ເຂົ້າກັນດີໂລດແຫຼະ ໃສ່ກົບ ກົບຂຽດໄວ້ຈ້າ. ອັນນີ້ຊິເຜົາຫວາຍນີ້ ນີ້. ຊິເຜົານີ້ ແກງຊິເຮັດອີ່ຫຼີແມ່ນບໍ່? ບໍ່ແລ້ວ ເຜົາກິນຢູ່. ເຜົາກິນຊື່ໆ. ກໍເປັນຕາແຊບຢູ່ເດ້ ມັນກໍຢາກຂົມໆໜ້ອຍໜຶ່ງເນາະ. ແມ່ນ ເຄີຍກິນບໍ່? ເຄີຍຢູ່ ເຄີຍອ້ອມແບບກ່ຽວດົນໆແລ້ວວ່າຊະ. ເອົາຢູ່ໃສ? ໂອ້ ຊື້ເອົາ ຊື້ນຳຕະຫຼາດຫັ້ນແຫຼະ. ໂອ້ ຕະຫຼາດເມືອງໃໝ່ຫັ້ນເນາະ. ບາງທີກໍໝູ່ຫາບຂາຍ ເຫັນເຂົາຂາຍແລ້ວກໍຊື້ເອົາ. ພໍໄດ້ໄປອ້ອມ ອ້ອມໃສ່ກະດູກໄປຫຍັງໄປມັນລະ. ອັນຫວາຍນີ້ແຊບຢູ່ ຂ້ອຍມັກຢູ່ ຫວາຍ ແລ້ວກໍມີດອກຂອນແຄນ. ຍອດຂອນແຄນປະເພດແບບນັ້ນ ຄັນແມ່ນເຫຼົ້າກໍບໍ່ມັກອີກໄດ໋. ມັນຈາງ. ມັນຈະຈາງແທ້ເນາະ. ຄັນໂຕນີ້ໄດ້ໃສ່ພວກເນື້ອໝູນີ້ແຮງຄັກ. ເຂົ້າກັນເລີຍ ອຳລຳ ແຊບ. ອັນນີ້ຄືເຮືອນຄົນບໍ່ ໂຕນີ້ກະ? ອັນນີ້ນີ້ ເຮືອນຄົນນັ້ນກະ. ເຈົ້າຂອງເຂົານີ້ໄປຮັບຈ້າງໝົດ. ເອົ້າ ບໍ່ມີຜູ້ຢູ່. ບໍ່. ເຮັດຮັບຈ້າງຢູ່ໄທບໍ່? ຢູ່ສະຫວັນນີ້ແຫຼະ. ແຕ່ຜົວລາວຢູ່ສະຫວັນ. ຜົວຄົນສະຫວັນ. ມາປົກໄວ້ເນາະ ປົກໄວ້ ປົກໄວ້ແລ້ວກໍໜີໝົດ. ຄ່າເນາະ ທັງເມຍຫາບໄປໝົດແລ້ວ. ດີແຕ່ບໍ່ເຮັດໃຫຍ່ເນາະ ເຮັດໃຫຍ່ກວ່ານີ້ແຕ່ເຄື່ອງຂອງ ໃຄແຕ່ເຮັດຊ່ຳນີ້ວ່າຊະ. ກໍຊ່ຳນີ້ກໍນັກເລງເຂົາກໍທຸບຕະຫຼອດ ກ່ອນລູກກຸນແຈ. ອັນນີ້ອັນໃດ? ໂອ້ຍ ຈົນບໍ່ມີແນວເອົາແລ້ວເນາະ. ໝົດແນວເອົາແລ້ວ ວ່າງ່າຍ ຈັກຊິເອົາຕົວໃດ. ບໍ່ ນ້ອຍໆກໍທຸບຕະຫຼອດ ຈັກມີຜູ້ສັ່ງຢູ່ໃນ. ຊອກຫາມັນ ຊອກຫາແຫຼະ. ຊິໂຕກໍນອນກາງຄືນກໍບໍ່ໄດ້ຍິນແລ້ວເນາະ ເວລານອນ. ບໍ່ແຫຼະ ເຂົາເອົາດຶກ 1 ໂມງ 2 ໂມງ ເຮົາກຳລັງຫຼັບຄັກ ກຳລັງຫຼັບເນາະ ໃຜຊິຮູ້ເນາະ ໃຜຢູ່ເຂົາ ໃຜຊິໄປລຸກຊ້ອມເບິ່ງຢູ່. ປ້ອງກັນເອງກໍພໍແຮງແລ້ວບັດນີ້ ປ້ອງກັນຕົວເອງເລີຍ ຫຼອດ. ເອົາ ກັບພຸ້ນເລີຍບັດນີ້. ຂອບອົກຂອບໃຈຫຼາຍໆ ຂະໜົມຢູ່ໜ້ອຍໜຶ່ງ ເບິ່ງ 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 ຊິອົບຂະໜົມໃຫ້ກ່ອນ. ເອົາ ເອົາໃຫ້ໂລດ. ຂອບໃຈ ຂອບໃຈ. ເອົາ ທຸກຄົນ ເຮົາກໍຊິໄດ້ກັບບ້ານແລ້ວບັດນີ້ນະ. ຖືວ່າພົບກັນອີກຄລິບໜ້າທຸກຄົນ. ຄລິບນີ້ກໍຂໍເຂົ້າວ່າສະບາຍດີ ເອົາ ບາຍບາຍ. ໂອ້ ຂອບອົກຂອບໃຈຫຼາຍໆ. ໂອ້ ໄດ້ຂອງຝາກຂອງຕ້ອນທຸກຄົນເດີ. ເອົາ ເອົາ ມື້ໜ້າມື້ໃນຊິມາຢາມອີກໄປຊະ. ຂອບໃຈຫຼາຍໆ. ໂອ້ ໄດ້ໂຕນີ້ກໍອ້ອມແລ້ວໂຕນີ້. ອັນນີ້ກໍເຫັດເຂົາໃຫ້ ອັນນີ້ກໍຢູ່ບ້ານກະຕອງ.